ໂລ ສະບາຍດີ ມາເດີ ກິນກ້ອຍເຂົ້າປຸ້ນ ບໍ່ແມ່ນກ້ອຍເຂົ້າປຸ້ນ ຊາວເຂົ້າປຸ້ນໃສ່ນ້ຳປາແດກ ໃສ່ໝູຍໍ ແລ້ວກໍກິນກັບໝາກເຂືອ ໃສ່ພິກໄປໜ້ອຍໜຶ່ງ ຊ່ວງນີ້ກິນເຜັດບໍ່ໄດ້. ນີ້ ຊາໝາກນັດ ຕາແຊບບໍ່? ເພາະວ່າຫຍັງ ກິນອັນໝາກເຂືອດິບນີ້ ມັນຈະມີອາການທ້ອງຕຶງໜ້ອຍໜຶ່ງ. ຢາກໃສ່ເຜັດໆຢູ່ເດ້ ແຕ່ໃສ່ບໍ່ໄດ້ ກິນແລ້ວແສບທ້ອງຊ່ວງນີ້ ກໍເລີຍງົດວ່າຊັ້ນຊະ. ມາເດີ ຕາແຊບບໍ່? ກໍເປັນຕາແຊບຢູ່ໃດ໋ ບໍ່ໃສ່ເຜັດຫຼາຍກໍໄດ້ ໃສ່ໄປອີ່ຫຍັງເນາະ ກິນບໍ່ໄດ້ ທໍລະມານຕົວເອງ. ເອົາທີ່ແບບວ່າກິນງ່າຍ ຢູ່ງ່າຍ ບໍ່ຕ້ອງໄປທໍລະມານຕົວເອງເນາະ. ໝູຍໍນີ້ມາແຕ່ແຄນາດາພຸ້ນເດ້. ພວກກັນຢູ່ອັນພາວິເດນກໍຈະໄປ. ມະເຂືອມັດໃນດຳເນາະ. ບໍ່ກິນແລ້ວນະ ມັນເຈຍກວ່າ. ໃຜນະ ຂອງຄຣິສມາດ ໄດ້ຫຍັງແດ່? ອັນນີ້ກໍເສື້ອໝູ່ຊື້ໃຫ້ ຂອງຂວັນຄຣິສມາດ. ເອົາເລື່ອງກະຢາກມາພົກ ສົມພູມໄປກ່ອນ ດຽວມັນຊິຕົກໃສ່ອັນນີ້ ລືມມັດຜົມຂຶ້ນກ່ອນ. ໃນມັນນີ້ບໍ່ກິນເດີ ມັນແກ່ລະ. ມາເດີ ໃຜຢາກ. ດຽວຜົມກໍຕິດຈະຈັບ ລືມມັດກ່ອນ. ຕອນເຊົ້າຫັ້ນອັນນັ້ນແຫຼະ ແລ້ວບັດນີ້ຫັ້ນມຸດມັດ ແບບວ່າເຮົາມັດດົນຫຼາຍແລ້ວມັນກໍຮູ້ສຶກວ່າເຈັບໜັງຫົວເນາະ ເລີຍແກະອອກ. ຄືອັນນີ້ຊື້ມາແຕ່ທິດແລ້ວນີ້ ເລີ່ມດຳແລ້ວ. ກິນຄົນດຽວ ກິນບໍ່ທັນ. ຕົວນີ້ມັນອັນດຳຢູ່ ແຕ່ວ່າມັນອ່ອນ ເບິ່ງແລ້ວເນາະ ເປັນຫຍັງດອກ. ແລ້ວຍັງກິນແລງລະ. ຂ້ອຍໄປເຮືອນນັ້ນ ພີ່ນ້ອງຜົວກໍບໍ່ໄດ້ຖ່າຍອີ່ຫຍັງດອກ ເຂົາເຮັດຢູ່ເຮັດກິນອີ່ຫຍັງກໍບໍ່ໄດ້ຖ່າຍດອກ ເຂົາບໍ່ມັກ. ມີແຕ່ ເວລາຂ້ອຍຢູ່ເຮືອນຜູ້ດຽວ ຂ້ອຍເຮັດ. ຖ້າຜົວຢູ່ນຳກໍມັກ. ເຮັດໄດ້ເນາະ ເຮົາບໍ່ສົນເລີຍ ຂ້ອຍຢາກເຮັດ. ກໍເຮັດໄປ ຄົນເຮົາມັກບໍ່ຄືກັນເນາະ ຊິມາຫ້າມກັນບໍ່? ເຈົ້າບໍ່ມັກກ້ອງຂ້ອຍ ເຈົ້າກໍບໍ່ເຂົ້າມາກ້ອງຂ້ອຍແລ້ວກໍແລ້ວເນາະ ຢ່າມາຫ້າມຂ້ອຍເດ້. ແຕ່ວ່າເພິ່ນບໍ່ຫ້າມດອກ. ເຂົາແຕ່ວ່າເຮັດສາຍຕາຊະ ເປັນຕາຊັງ. ສະນັ້ນເວລາຕອນເພິ່ນຢູ່ ຂ້ອຍຈະບໍ່ເຮັດຄລິບ ບໍ່ອັດຫຍັງໝົດ ບໍ່ສົນ. ສາຍຕາເພິ່ນ ເພິ່ນກໍຍ່າງສວນເຮົານີ້ແຫຼະ. ລຳຄານ ບໍ່ແມ່ນຫຍັງດອກ. ບໍ່ໃສ່ເຜັດຫຼາຍບໍ່ໄດ້ກິນ. ທີ່ຈິງຫັ້ນມັກເຜັດໆ. ມັນກໍແຊບ. ໝູຍໍນີ້ ຜົວຂ້ອຍເພິ່ນກໍບໍ່ກິນດອກ ພວກເຈົ້າ. ເວົ້າແຕ່ຂວັນຜົວນີ້ແຫຼະ ເວົ້າຂວັນຜູ້ອື່ນດຽວເຂົາຊິມາຕົບປາກຂ້ອຍ. ກິນໄປກິນມາອີ່ມນຳ. ກິນນ້ຳຊາກ່ອນ. ຫອມ. ຫອມມາກໆ ພວກເຈົ້າ ລອງເບິ່ງເດີພວກເຈົ້າ. ກິນ ອັນນັ້ນ ເຮົາເອົາໝາກນັດມາປາດ ເອົາເປືອກມັນອອກ ແລ້ວເຮົາກໍປາດເປັນພຽງເປັນພຽງເນາະ ແລ້ວຕົ້ມ ຕົ້ມກິນນ້ຳມັນ ມັນຫອມ ຫອມຫວານ. ມື້ອື່ນບໍ່ໄດ້ໄປການ ກໍເລີຍເຮັດກິນແບບຊີ້. ຄັນນົກກິນປະເພດແບບຊີ້ນີ້ ນົກຈະເຂົ້າຫ້ອງນ້ຳສາມສີ່ເທື່ອ. ຄັນທຳມະດາກໍເຂົ້າແບບວ່າເຮົາຖ່າຍປົກກະຕິມື້ລະເທື່ອ ແຕ່ຕອນເຊົ້າ. ແຕ່ຄັນກິນ ຄັນແບບຊີ້ນີ້ ຂໍໂທດເດີ ຂໍໂທດເດີ ເອື້ອມ ອີ່ມ ມັກກິນນະ. ໄປແລ້ວພວກເຈົ້າ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ, ຂອບໃຈທຸກຄົນທີ່ເຂົ້າມາກົດຕິດຕາມໃຫ້, ຂອບໃຈທຸກກຳລັງໃຈ. ໄປແລ້ວ ບາຍບາຍ.